ຕໍ່ຈາກຄລິບທີ່ແລ້ວທີ່ວ່າຊິມາຣີວິວຜັກທີ່ປູກໃໝ່ ນີ້ກັບມາແລ້ວ ເພາະມື້ວານນີ້ມືດກ່ອນ. ນີ້ ອັນນີ້ຄືເປັນໜານທີ່ປູກໃໝ່ໝົດເລີຍ ນີ້ສັບເອງໝົດ ນີ້ ປະມານນີ້. ອັນນີ້ນີ້ວ່າຊິປູກຫອມປ້ອມ ແຕ່ວ່າອີ່ແມ່ມາປູກຜັກບົ່ວໃສ່ ເພິ່ນວ່າເພິ່ນຢາກໄດ້ຫົວ ແຕ່ນີ້ຢາກກິນຫອມປ້ອມ. ປັບປີ້ ປັບປີ້ດີຂຶ້ນຈາກອາການເປັນຫວັດຮຽບຮ້ອຍແລ້ວ ໃຊ່ໄໝ? ຂີ້ມູກຍັງໄຫຼຢູ່ ແຕ່ວ່າມີຄວາມສຸກຂຶ້ນກວ່າເກົ່າ. ແຕ່ກ່ອນກໍຄືໄປນອນລີຢູ່ກອງແປ້ນພຸ້ນ ແລ້ວຫຼັງຈາກໃຫ້ກິນຢາ ກິນຢາຕ້ານຫວັດ ກໍເລີຍມາແລ່ນໄດ້ ຍິ້ມໄດ້. ຣີວິວຜັກຕໍ່ ນີ້ ຜັກບົ້ງຫຼົງສີດນ້ຳ ກໍເລີຍຮຸບ ນີ້ເລີຍ ກໍຊິປະມານນີ້. ພວກນີ້ເປັນດອກໄມ້ທີ່ອອກລູກແລ້ວ ນີ້ ເຂົາອອກລູກແລ້ວ ເຮົາກໍຊິເອົາໄປໄວ້ຢູ່ບ່ອນພຸ້ນ ແຕ່ວ່ານີ້ຍັງບໍ່ທັນຕັດ ເພາະວ່າມັນນ້ອຍໂພດ ໃຫ້ມັນໃຫຍ່ກ່ອນ ດຽວຄ່ອຍມາເຮັດຄລິບຕັດລູກດອກໄມ້. ອັນນີ້ຄືຜັກຫອມເສີມ ໜ້າຊິເຫັນທຸກຄລິບແຫຼະ ເພາະວ່ານີ້ກະຍ່າງເຂົ້າມາໃນສວນນີ້ ຍ່າງປຸບເຫັນປັບເລີຍ ນີ້ເລີຍ ປະມານນີ້. ພວກນັ້ນທີ່ປູກໃໝ່ຂຶ້ນແລ້ວອະ ມັນປົ່ງ ຫຍັງວະ ມັນປົ່ງກ້າງຍາວອອກມາແລ້ວ ເບິ່ງນະ ນີ້ ນີ້ເລີຍ ແລ້ວກະພວກນີ້ ຢູ່ບ່ອນໜານນີ້ເປັນທີ່ລວມໂຕຂອງພືດແຕ່ລະຊະນິດ. ບໍ່ເຊື່ອດຽວຊິຊູມໃຫ້ເບິ່ງ. ນີ້ຄືຜັກບົ້ງ ສາລີ ອີ່ແມ່ມັນໄດ້ປູກໄວ້ ໜຶ່ງ ສອງຕົ້ນ ສາມ ສີ່ ຫົກ ເຈັດຕົ້ນພຸ້ນນະ. ອັນນີ້ກໍຄືເປັນຕົ້ນໝາກນາວ ວ່າຊິກົ່ນໄປ ແຕ່ວ່າຢ້ານມັນຕາຍ. ອັນນີ້ກໍຄືເປັນຜັກບົ້ງອີກແລ້ວ ຜັກບົ້ງຄືຫຼາຍແຮງ. ນັ້ນໝາກອຶ ອີ່ແມ່ປູກ ອີ່ແມ່ປູກຄືເກົ່າຄືເດີມ. ແລ້ວກໍຕົ້ນສາລີທີ່ໃຫຍ່ແຮງ ໃຫຍ່ກວ່າໝູ່ເລີຍໂຕນີ້ ເພາະວ່ານີ້ເປັນຄົນປູກ ບໍ່ແມ່ນລະ ກໍອີ່ແມ່ຄືເກົ່ານັ້ນແຫຼະ. ອັນນັ້ນຕົ້ນໝາກເຜັດ ແມ່ນບໍ່? ນັ້ນໄງ ນັ້ນໄງ ນັ້ນຕົ້ນໝາກເຜັດ. ດຽວຊິພາໄປເບິ່ງໝາກ. ເຊື່ອບໍ່ວ່າມັນອອກໝາກໄວແຮງ ຕົ້ນສ່ຳນີ້ນະ ມັນອອກດອກແລ້ວ. ມັນຍັງເປັນໝາກເຜັດຂຽວຢູ່ ມັນຍັງບໍ່ທັນແດງ ແຕ່ຄືດົກແຮງ ໃຫຍ່ດອກມັນ. ດຽວຊິໃຫ້ເບິ່ງໝາກ ນີ້ ອັນນີ້ກໍມີ ມີໝາກຫຸ່ງນຳ ກໍບໍ່ຮູ້ວ່າມາໄດ້ຈັ່ງໃດ ມາຕອນໃດບໍ່ຮູ້ ເພາະວ່າສວນໂຕນີ້ນະ ນີ້ກັບແມ່ນີ້ເປັນຄົນລົງມາປູກ ແລ້ວກໍອີ່ພໍ່ນຳ ອີ່ພໍ່ສ່ວນໜ້ອຍ ນີ້ທຸກມື້ເລີຍລົງມາ. ບໍ່ເຊື່ອກໍລົງໄປເບິ່ງໃນຄລິບກໍໄດ້. ງ່າຍ ສິ່ງທີ່ພູມໃຈມາກເລີຍ. ວັນນີ້ເປັນດິນແຂງແຮງ ບໍ່ຮູ້ວ່າສັບໄປໄດ້ຈັ່ງໃດ ສັບມື້ວານນີ້. ແລ້ວກະຫວ່ານແກ່ນຜັກບົ້ງ ຫວ່ານແກ່ນຜັກບົ້ງລົງ. ອັນນີ້ແຕ່ກີ້ເປັນນານ ຫຍັງວະ ຫອມປ້ອມ ນານຫອມປ້ອມ ແຕ່ວ່າກາຍມາເປັນຫອມເສີມ ແລ້ວກະນານໝາກເຂືອ ແມ່ນຫຍັງວະ ໝາກເລັ່ນ. ອັນນີ້ກໍຄືກັນ ໜ່ວຍດົກ ໜ່ວຍມັນດົກແຮງ ແຕ່ວ່າອັນນີ້ຕັດເບີມັນອອກໄປແລ້ວ ກໍເລີຍຊິບໍ່ມີປານໃດ. ໃກ້ແດງແລ້ວ ນີ້ ໜ່ວຍປະມານນີ້ເລີຍ. ໝາກເລັ່ນນ້ອຍ ໝາກເຂືອກະດົກຄືກັນເດີ. ດຽວຊິພາມາເບິ່ງ ແຕ່ວ່ານີ້ໄດ້ໄປກິນແລ້ວມື້ວານນີ້ ເອົາໄປໜຶ້ງ ໜຶ້ງກັບຕຳ. ດຽວຊິໃຫ້ເບິ່ງ ໃຫຍ່ ຕົ້ນນີ້ ບໍ່ແມ່ນ ບໍ່ແມ່ນ ລ່າສຸດ ມີຄົນມາຖ່າຍກິນຫຍ້າ ວ້າວ ບໍ່ກ້າເຂົ້າມາໄດ້ນະ. ມື້ນີ້ຟ້າອາກາດບໍ່ຄ່ອຍເຕັມໃຈ ກໍຄືຄຶ້ມແຮງ ແຕ່ລະມື້ຄືຊິເປັນແສງຕາເວັນຕົກໃດ ແຕ່ມື້ນີ້ເປັນຫຍັງບໍ່ຮູ້ ໂຄດຄຶ້ມເລີຍ ຕອນແລງໜ້າຊິຝົນຕົກ. ນັ້ນ ຕາເວັນຢູ່ໃສ? ຕອນນີ້ຫາກໍ 5 ໂມງເຄິ່ງເອງ ຕາເວັນໄປໃສກ່ອນ? ອຸດສ່າວ່າຊິເຮັດວຽກແລ້ວໄວລະໄດ໋ນີ້. ນີ້ ອີແມ່ປູກໄວ້ ໃຫຍ່ແລ້ວ. ລືມ ນີ້ມີເລື່ອງຊິບອກ ສວນນີ້ນະ ສະຕໍເບີຣີດົກແນ່ນອນ.